ນີ້ ປີ້ງໄກ່ຊີໂນ. ໂດຍ ພໍດີທີມງານຂຶ້ນມາແລ້ວ ກໍເລີຍຝາກໃຫ້ເອົາເງິນໃຫ້ທາງເພິ່ນຊື້ ແລ້ວຂຶ້ນມາຝາກພີ່ນ້ອງ. ເຂົາເຫັນເຈົ້າມັກ ໄມ່ເອົາ ຄືເດີງນີ້ ໃຫ້ປ້າໜຶ່ງກິ ໃຫ້ ໂອ້ ເຮັດໃຫ້ຄົນ ເອີຍ ອັນນີ້ ໃສ່ຫຼາຍພວກເລ້ຍເຫັນເນາະ. ເຈັດ ອັນນີ້ປະ ເອົາເຮັດ ໂອ້ຍ ລຳບາດນີ້ ໃນໂຕນີ້ກໍມີຢູ່ 20 ພັນ ພີ່ນ້ອງ. ເຫັນນ້ອງເພິ່ນຂະຫຍັນແຮງ. ເອົາລະ ເອົາ ເຮັດແນວໃດກ່ອນ? ເອົາໄວ້ເດີ. ເອົາໄວ້ເດີ. ຂອບໃຈ ໄມກາ ສະບາຍດີ ຂະຫຍັນເດີ. ຂອບໃຈເດີ. ໂອ້ ເນາະ ໂພດວ່າໝາກກ້ວຍພີ່ນ້ອງເອີຍ ເປັນປ່ຽງຢູ່ເນາະ ຄືກ້ວຍນີ້. ແມ່ນ. ໂອ້ ຫັນມາທາງນີ້ກະ ເຂົາເຈົ້າຊ່ອຍກັນດີນີ້ພີ່ນ້ອງເນາະ. ທັງລູກທັງເຕົ້າທັງຄອບຄົວ ຄັນຊິເວົ້າກະຜົວເມຍ. ໂອ້ ເນາະ ກະບໍ່ແປກເລີຍພີ່ນ້ອງເນາະ ເພິ່ນກະຂະຫຍັນອາຊີບເພິ່ນຫຼາຍຢ່າງຫຼາຍແນວ. ຄັນຊິປະຢ່າງໜຶ່ງກະຫ່ວງຢ່າງໜຶ່ງເນາະ. ເອົາ ສະຫຼຸບແລ້ວນີ້ເຮັດເບິດທຸກຢ່າງນີ້ແຫຼະເນາະ. ໂດຍ. ເອົາຈົນລົ້ມຜູ້ເຮັດວຽກນີ້. ແມ່ນ. ອໍ ມັນຍັງ ມັນບໍ່ຫັກບໍ່ນີ້? ບໍ່ ແຕກແລ້ວ. ເກີນແລ້ວນີ້ເນາະ. ລົດແຕກ ຄັນລົດບໍ່ໄດ້ແຕກ ອໍ ມັນແຕກໂລດ. ອອກແຕ່ຫົກສອບພຸ້ນ. ອັນໃສ່ນີ້ຫົກສອບ. ໂດຍ. ອັນນີ້ຂ້າງໜ້າອີກເນາະ. ໂອ້ ໂຖ ອັນນີ້ຊິນຳເຂົ້າພຸ້ນບໍ່ ຫວຽດພຸ້ນບໍ່ນີ້? ໂດຍ. ປາດໂທ້ ພີ່ນ້ອງເອີຍ ຄັກແນ່ດີໆ ອີກເນາະ. ເອົາ ອັນນີ້ກະເພິ່ນຮັບຊື້ໜໍ່ໄມ້ພີ່ນ້ອງເອີຍເນາະ ແຕ່ວ່າກຳລັງຊິນຳສົ່ງ ຮັບຊື້ຕອນເຊົ້າ. ໂອ້ ຍັງບໍ່ເບິດຢູ່. ອັນນີ້ໃສ່ຂ້າງໜ້າອັນນີ້ເນາະ. ເນາະ ພີ່ນ້ອງເອີຍ ຊ່ວຍກັນດີເນາະ. ເອົາ ມາເບິ່ງທາງພໍ່ລຸງນີ້ກ່ອນ ບາດນີ້ພໍ່ລຸງນີ້ກໍບໍ່ໄດ້ຍອມແທ້ໆ ອັນນີ້ກໍເນາະ ລາວກໍກ້ວຍເນາະ ອັນນີ້ກໍ ໂອ້ ຊື້ປາແດກແປ້ງນົວເນາະພໍ່ເນາະ ພໍໄດ້ຢູ່ໄດ້ກິນ. ຈັກເຄືອນີ້ເຈົ້າແກ່ມານີ້ນະ? ໝົດນີ້ແຫຼະນີ້ ຖ້ຽວໜຶ່ງ ແມ່ນ ຖ້ຽວໜຶ່ງຈັກເຄືອ? ຈັງຫວະ ບໍ່ໄດ້ນັບ ຮອດບໍ່ 20 ເຄືອ 10 ເຄືອເນາະ. ວ່າແລ້ວຄືມັນບໍ່ໃຫຍ່. ກໍຖືວ່າຫຼາຍພີ່ນ້ອງເນາະ ຄັນຊິເວົ້າກະ 56 ເຄືອ. ແຕ່ວ່າກ້ວຍກະເຄືອແບບບໍ່ຄ່ອຍໃຫຍ່ປານໃດເນາະ. ເອົາຫັ້ນແຫຼະພີ່ນ້ອງເນາະ ເຮົາເປີດພາບມາມື້ນີ້ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເນາະ. ບ່າຍໂມງປາຍແລ້ວເນາະພີ່ນ້ອງເນາະ ຊ້າໆແດ່ຈັກໜ້ອຍເນາະພີ່ນ້ອງເນາະ. ຈະມາຕິດຕາມເບິ່ງນຳກັນເນາະ ມາແຈ້ງພີ່ແຈ້ງນ້ອງນຳກັນອີກເຄສຂອງທາງນ້ອງຄຳດີເນາະພີ່ນ້ອງເນາະ. ເລື່ອງເຮືອນຊານລານຊ່ອງນີ້ແຫຼະພີ່ນ້ອງເນາະ. ພໍດີວ່າກະນີ້ແຫຼະພີ່ນ້ອງ ມື້ວານນີ້ກໍບໍ່ໄດ້ເຂົ້າມາ ແລ້ວກະມື້ນີ້ກໍເລີຍມີຂອງຝາກເນາະ ຈາກທາງເອື້ອຍໃຈດີເນາະ ຢູ່ຝຣັ່ງເສດແຫຼະພີ່ນ້ອງເນາະ. ທາງເອື້ອຍເພິ່ນວ່າໃຫ້ທາງໝູ່ຊຽງນີ້ຊື້ປີ້ງໄກ່ມາຝາກ ອັນນ່າ ທາງຄອບຄົວນ້ອງຄຳດີນຳ ມີຢູ່ສອງໂຕເນາະ ແລ້ວກະທາງເອື້ອຍປັ້ນນຳພີ່ນ້ອງເນາະ ໂຕໜຶ່ງວ່າຊັ້ນເນາະ ກະມີຢູ່ສາມໂຕພີ່ນ້ອງເອີຍເນາະ. ມື້ເຊົ້ານີ້ໃຫ້ທາງພະລັກໄປແລ້ວ ມື້ເຊົ້ານີ້ພີ່ນ້ອງເນາະ. ກໍເລີຍນີ້ແຫຼະພີ່ນ້ອງ ມາເບິ່ງໜ້າວຽກງານນຳກັນແດ່ເນາະ. ອໍ ໂຕເນາະ ພູດດີໆນີ້ ແບບນີ້ແຫຼະຄຳດີ ເຮັດລາວຄິດຮອດ. ໂອ້ ເຮັດວຽກແບບນີ້ນີ້ມ່ວນໄດ໋ ແບບນີ້ເນາະ. ມ່ວນແລ້ວພີ່ນ້ອງ ເມື່ອຍແລ້ວກໍຢາກນີ້ກໍກິນໂລດແຫຼະກ້ວຍນີ້. ໂອ້ ໄປເລີຍເນາະ ເດີເນາະ ຄ່ອຍມາຄ່ອຍໄປ. ໄດ້ຈັກໂລພໍ່? 30 30 ໂລ. ເປັນເງິນເທົ່າໃດເດ້ບາດນີ້ເນາະ 30 ໂລນີ້? ກ້ວຍນ້ອຍລາວໄລ່ໃຫ້ຈັກໂລເທົ່າໃດ ໂລ 500 ຕິ. ຄັນກ້ວຍບໍ່ງາມກໍຕາມລາຄາເນາະ. ຕາມລາຄົງລາຄາພີ່ນ້ອງເອີຍເນາະ ຄັນຊິເວົ້າກະ. ເຈົ້າກໍຢູ່ບ້ານນີ້ບໍ່ພໍ່? ບໍ່ ຂ້ອຍຢູ່ບ້ານດົງ. ອໍ ມາແຕ່ບ້ານດົງພຸ້ນບໍ່? ແມ່ນແຫຼະ. ແຕ່ວ່າ ຢູ່ລຸ່ມບ່ອນພູວິດພູໜ້ອຍໜຶ່ງນີ້ເດ້ ລຸ່ມ ໂດຍ ບ້ານນີ້. ແຕ່ວ່າກໍມາສົ່ງຂາຍຢູ່ນີ້ເນາະ. ແມ່ນ ຂາປະຈຳຢູ່ນີ້ນະ ຂາປະຈຳຢູ່ນີ້ເນາະ ຄັນຊິເວົ້າກະ ເອົາເບິ່ງເນາະ 30 ໂລ ໄລ່ເບິ່ງພີ່ນ້ອງ ເປັນເງິນເທົ່າໃດ? 30 ໂລ 220,000 200,000 ໂອ້ ນີ້ 87 ໂລ. ໂອ້ຍ ໃຫຍ່ນະ. ອໍ ມີສອງຖ້ຽວບໍ່ ເຈົ້າແກ່ມາ? ບໍ່ ມັນມີສອງປະເພດ. ອໍ ຄັນຊິເວົ້າກໍມີສອງຂະໜາດ ສອງປະເພດ. ກ້ວຍນ້ອຍນີ້ໂລ 500 ກ້ວຍໃຫຍ່ໂລ 3000. ຄົນລະລາຄາເນາະ ບໍ່ໄດ້ຂາຍລາຄາດຽວກັນເນາະ. ເອີ ແມ່ນແລ້ວ. ແຈກ້ວຍພີ່ນ້ອງ ນີ້ແຫຼະນີ້ ເບິ່ງ ເບິ່ງສະພາບນີ້ກໍຄືວ່ານະ ລົດນີ້ ແຕ່ວ່າຫາກແກ້ໄດ້ເນາະ ແລ້ວດີເນາະ. ໂອ້ ຄັນວ່າຄັນໃໝ່ແກ່ກ້ວຍແລ້ວກໍບໍ່ງາມອີກເດ້ ກໍບໍ່ໄດ້ອີກເນາະ ເອົາຄັນປະມານນີ້ແຫຼະເນາະ. ເອົາ ເອົາລະພີ່ນ້ອງ ດຽວອັນນີ້ກ່ອນ ບາດນີ້ດຽວຊິເອົາປີ້ງໄກ່ໃຫ້ທາງອັນນ່າເອື້ອຍປັນກ່ອນ ແລ້ວກະຈັ່ງຂຶ້ນໄປອັນນ່າເບິ່ງນຳກັນອີກເນາະ ຕິດຕາມນຳກັນເຄສຂອງທາງນ້ອງຄຳດີເນາະ ພີ່ນ້ອງເນາະ. ເພາະວ່າມື້ນີ້ລ່າສຸດນີ້ທາງໝູ່ຊຽງກໍເຂົ້າໄປເບິ່ງທາງອັນນ່າເສົາແລ້ວພີ່ນ້ອງເນາະ ເສົາເຮືອນນີ້ແຫຼະພີ່ນ້ອງເນາະ. ນັ້ນກໍຈັ່ງໃດກໍຈັ່ງໄປເບິ່ງນຳກັນອີກເນາະ ດຽວແຈ້ງນຳກັນ. ເອົາມາເງິນໃຫ້ລາວໂລດເດີ. 220,000 22 23 ນັ້ນເອົາເລີຍ ກິນນຳບ້ານເລີຍ. ເອົາອັນນັ້ນມາແຕ່ສູບ. ເອີ ໂດຍ ເອົາໄປປັ້ນ ເອົາອັນນີ້ ອັນນ່າ ປີ້ງໄກ່ຊີໂນ. ໂດຍ ອັນນີ້ທາງອັນນ່າ ເອື້ອຍເພິ່ນຢູ່ຝຣັ່ງເສດ ເພິ່ນມາຝາກເດີ. ໂດຍ ເອົາຫັ້ນແຫຼະ ເອົາໄປອຸ່ນກ່ອນ. ໂດຍ ໂດຍ ດຽວນີ້ຂຶ້ນໄປໃຫ້ທາງນ້ອງຄຳດີພີ່ນ້ອງເອີຍ. ໂດຍ ໂອເຄ ໄປຫັ້ນແຫຼະພີ່ນ້ອງເນາະ ດຽວໃຫ້ທາງໄອ້ປັ້ນອັນນ່າເຮັດວຽກລາວແປັບໜຶ່ງ ແລ້ວກໍຈັ່ງວ່າກັນເນາະພີ່ນ້ອງເນາະ. ໄປຕໍ່ກັນຢູ່ນ້ອງຄຳດີ ໄປ ເນາະ ຂຶ້ນມາແລ້ວພີ່ນ້ອງເອີຍ. ປາໂຕ ອັນນີ້ລະເນາະ ເພິ່ນຮ້ອງວ່າພາກັນສ້າງສາ ທັງລູກທັງເຕົ້າຊ່ອຍກັນ. ເອີ ລາວກໍຮູ້ຈັກອັນນ່າປັບໜ້າດິນເນາະ. ໝ່ອງໃດສູງກໍເອົາໄປໃສ່ໝ່ອງມັນຕ່ຳ ກັບເຮັດກັບບໍ່ລີ ບໍ່ລີ ເມື່ອຍບໍ່? ບໍ່ລີນີ້ກໍຊິເຮັດຢ່າງດຽວເນາະ ສະໄຕລ໌ແມ່ນະ ໝໍນີ້ກໍເນາະ. ໂຫ ສຽງດັງແທ້. ເອົາ ອໍ ເນາະ ຂຸດຫຼຽນບາດພີ່ນ້ອງເອີຍ. ຄືເດັກນ້ອຍນີ້ແຫຼະ ທຸກໝົດ ຄຸມຊ່ຳນີ້ກໍທຸກ. ໂອ້ ປໍ ຮຽບຮ້ອຍແລ້ວບາດນີ້ເນາະ. ຢ້ຽມ ຢ້ຽມ ຢ້ຽມແບບນີ້. ເຈົ້າຢຽບຈັກໜ້ອຍລາວກໍທຸບໄໝ. ຄັກດີນີ້ເນາະ. ຊ່ຳໃດທຸບຊ່ຳນັ້ນເລີຍ. ຢ້ຽມເລີຍ ຢ້ຽມເລີຍ. ໂອ້ ເນາະ ພໍດີເດ້ນີ້ ຄັນວ່າມັນແຫ້ງນະ ມັນຊິແໜ້ນບາດນີ້ນະ. ໂດຍ ມັນແຫ້ງແລ້ວມັນຊິແໜ້ນ ແລ້ວກະອັນນີ້ເນາະ ແຖວນີ້ປັບຖົມໄປອີກໜ້ອຍໜຶ່ງເນາະ. ເອີ ຝຸ່ນຍັງດິນຍັງຫຼາຍຢູ່ໜ້ອຍໜຶ່ງຢູ່. ໂອ້ ເນາະ ເອົາ ກໍຖືວ່າເປັນອີກພາກພູມໃຈໜຶ່ງພີ່ນ້ອງເນາະ. ເຮົາຊື້ລົດປ້າຍແດງມາໃຫ້ລາວມື້ນັ້ນ ລົດພາກັນບຸກເລີຍກັບລູກຊາຍລາວ. ແມ່ນ ແຕ່ວ່າລູກຊາຍກະໂອເຄ ບາດນີ້ພີ່ນ້ອງເນາະ ລາວກໍເຮັດວຽກເຮັດງານທາງບໍ່ດີກະ. ແມ່ນ ດີ ດີ ດີ. ນີ້ອາຕະ ອ່ະ ຍ່າງມາພີ້ກ່ອນກໍໄດ້ພໍ່ຕູ້. ອ່ະ ມັນ ເມື່ອຍລະປະ. ໂດຍ ເອົາເນາະ ເອົາຫຍັບເຂົ້າມາຮົ່ມພີ້ກ່ອນກໍໄດ້ ເຂົ້າມາຮົ່ມອີກຈັກໜ້ອຍກ່ອນກໍໄດ້ ມັນ ຮົ່ມນີ້ກ່ອນກໍໄດ້. ຕົກເກະນີ້ກໍເຮັດ ຄືນີ້ຝົນຕົກບໍ່? ເອີ ອ່ະ ໄປ ໄປກວນນີ້ ອັນນ່າ ອັນ ວານນີ້ຝົນ ກົກອັນນີ້ຕັດແຕ່ເຫິງນະບໍ່ຊະນີ້? ເອີ ນີ້ເພື່ອ ບັງແຫຼະ ເພື່ອນີ້ ເອິກໃຫ້. ຮະ? ວານນີ້. ຕັດມື້ວານນີ້ບໍ່? ໂດຍ ເອົາແຕ່ເຫິງແລ້ວ ແມ່ນ ກະວານນີ້. ອໍ ຕົວນີ້ເອົາໄວ້ເຮັດຮົ່ມເນາະ. ໂດຍ ເພາະຈັ່ງວ່າຄືວ່າຊິນນັ້ນແຫຼະ ຄືບໍ່ມີຮົ່ມບາດເນາະ. ໂດຍ ເບິ່ງແທ້ລາວຕັດງ່າຕົວນີ້ອອກພີ່ນ້ອງ. ແມ່ນ. ເຮົາພັດຈົກເອົາໄວ້ຮົ່ມ. ຈັກເອົາໄວ້ຮົ່ມໄດ້. ໂດຍ ສຽງນີ້ຮ້ອນແດດພີ່ນ້ອງເນາະ. ໂດຍ ຕອນເຮົາມາ ອັນນັ້ນ ຊ່ວງຫຼັງໆ ມັນຮົ່ມເຢັນບ່ອນນີ້. ອັນນີ້ບໍ່ມີແລ້ວ ລາວຕັດແລ້ວ. ໂດຍ ເນາະ ເປັນຈັ່ງໃດປະຕູ ກິນແລ້ວບໍ່ເຂົ້ານະ? ຈາແລ້ວ. ກິນແລ້ວ. ໄດ້ຫຍັງກິນ? ຢາເຊຍ. ຮະ? ກິນ ປາ ກິນປາ. ກິນປາ. ໂດຍ ປາມາແຕ່ໃສປານະ? ກິນ ໃນອັນນີ້ ເຮືອນອ້າຍເຮົາ ເຮືອນເອີຍ. ນະ ເພິ່ນເອົາມາໃຫ້ບໍ່? ນະ ອົງປີຄຳ ເຈົ້າອົງປີຄຳ ອົງເອີຍ. ມັນໄປຈັບກີ້. ແລ້ວພີ່ນ້ອງມາຝາກຊັ້ນບໍ່? ກິນເຂົ້າເຮືອນເອື້ອຍ ເອື້ອຍແມ່ຄຳດີ. ເບື້ອງນີ້ເຮືອນນາກ້ອຍ ແລະເບື້ອງນັ້ນເຮືອນເບື້ອງຕົວນັ້ນເດ້. ຕົງຂ້າມຫຼັງອັນຢູ່ ແມ່ນ ຫັ້ນໜ້ອຍໜຶ່ງຫັ້ນບໍ່? ແມ່ນ. ອໍ ອັນນັ້ນເປັນພີ່ນ້ອງລາວແຫຼະ. ແຕ່ກ່ອນຍ້ອນໄປອັນປີທີ່ແລ້ວນັ້ນ ເປັນພີ່ບ່າວແດ່. ບໍ່ສຽງເຄີຍຊື້ຮັງຕໍ່ຊ່ອຍລາວຢູ່. ໂດຍ ແມ່ນຜູ້ນັ້ນແຫຼະ. ສຽງເຄີຍຊື້ຮັງຕໍ່ຊ່ອຍລາວຢູ່. ເພາະຈັ່ງວ່າທ້ອງໂຊນເນາະ. ໂດຍ. ກິນເຂົ້າຫຼາຍ. ຈາຊຸນັ້ນມາແຕ່ຮູບນີ້. ຄືຄົນທ້ອງປຸ້ງແທ້ບາດ. ຫາກະກິນ ກິນນີ້. ແຕ່ກີ້ທ້ອງລາວບໍ່ໄດ້ເບັງແບບນີ້ເນາະ. ແມ່ນ. ເບິ່ງທ້ອງເບັງ ໂອ້ຍ ຢ່າຍໍ ຢ່າຍໍ ກ້ອງໃຫ້ມັນເສຍນະ. ບໍ່ຍໍ ບໍ່ຍໍ ເວົ້າແລ້ວຢາກໂຊໂລດ. ແມ່ນ. ເອົາ ບໍ່ໂຊໄດ້ເດີ. ຄວາມອີ່ມຢາກໂຊໂລດ. ນີ້ເຈົ້າເຮັດໄປຊີ້ກໍໄດ້ນີ້ ເອົາເສື້ອປົກໄວ້ຊີ້. ເອົາ ດີໃຈນຳເນາະ ພີ່ນ້ອງເອີຍ ກະຊ່ອຍກັນດີເນາະ. ສາຍເຕັມ. ໃສ່ຈົນລົ້ນຈົນເພື່ອນີ້ເນາະ. ແມ່ນ. ວານນີ້ຝົນຕົກ ຝົນຕົກລາວກໍເຮັດຢູ່. ແມ່ນລະ ມື້ວານນີ້ຝົນຕົກໜັກກວ່າແຕ່ກ່ອນ. ແມ່ນ. ກໍເລີຍມື້ວານນີ້ບໍ່ຊຽງບໍ່ໄດ້ເຂົ້າມາພີ່ນ້ອງເອີຍ ເພາະວ່າອັນພາກຝົນຕົກຫັ້ນແຫຼະ ກໍຊິເຊົາບັດມື້ບັດຄ່ຳພໍດີເນາະ. ປລຸງບອບມັນເລີຍປິຕະເງິນຊະໂລະຍຳ. ນະ ເນາະ ໃນປິ. ໂອ້ ພໍແລ້ວ ໃສ່ຫຍັງກໍເກລຍແທ້ນະ. ປລຸງ ໃສ່ຈົນລົ້ນຈົນໂພດດີໆນີ້ເນາະ. ແຂງແຮງ. ເອົາແຫຼະ ປະຕູ ເອົາຍ່າງມາພີ້ກ່ອນ. ອັນນ່າ ຮັບຂອງຝາກກ່ອນ. ນີ້ ເບິ່ງ ສອງປີ້ງ ນີ້ ປີ້ງໄກ່ຊີໂນ. ໂດຍ. ພໍດີທີມງານຂຶ້ນມາໂລດ ກໍເລີຍຝາກໃຫ້ເອົາເງິນໃຫ້ທາງເພິ່ນຊື້ ແລ້ວຂຶ້ນມາຝາກພີ່ນ້ອງ. ເຂົາເຫັນເຈົ້າມັກ. ອັນນີ້ທາງອັນນ່າ ມັກຂະໜາດ ຜູ້ໃຫຍ່ໃຈດີເດີ ທາງເອື້ອຍໃຈດີເພິ່ນ ອັນທີ່ເພິ່ນຝາກເງິນມາສົມທົບເຮັດເຮືອນຫັ້ນແຫຼະເດີ. ໂດຍ. ນັ້ນແຫຼະ ກະທາງເພິ່ນໃຫ້ບໍ່ຊຽງຊື້ມາຝາກ. ໂດຍ. ເນາະ ເອົາ ປະຕູເດີ. ໂດຍ. ແປະອັນ ອໍ ບໍ່ຢູ່ດີເລີຍ. ຂອບໃຈເພິ່ນພຸ້ນແລ້ວ ນົບມືຂອບໃຈເພິ່ນພຸ້ນແລ້ວເດີ. ໄດ້ດິນເລີຍ ຢືນຕະຫຼອດ. ໂອ້ຍ ເອົາ ແບບຄືນັກມວຍແທ້ເນາະ. ແມ່ນ. ແບບຢືນຢູ່ຊື່ໆບໍ່ເປັນໄດ໋ພີ່ນ້ອງ ແບບກຸບໆໆນະ ແບບວ່າ ແມ່ນ ໂອ້ ຢາກເຮັດ ໂພດດີໆນີ້ເນາະ. ໃຫ້ພັກ ຕະກີ້ນີ້ເຈົ້າມາ ເບິ່ງ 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 ກໍບໍ່ຢາກພັກ. ພີ່ໆ ເອີ້ນບ່າວດີມາພີ້ ພີ່ມານີ້ ໝ່ອງ ແນ່ ເຖົ້າປານໃດ. ແນ່ເຖົ້ານະ. ນີ້ໆໆ ພີ່ຫຼ້ານີ້ ແນ່ເຖົ້າ ຢູ່ມານີ້ ແນ່ເຖົ້ານະ. ເອົາເຮັດມາ. ໃສ່ຫຍັງກໍເກລຍແທ້ນີ້ ໃສ່ຈົນວ່າລົ້ນ. ເຮີ້ຍ ເຮີ້ຍ ເຫັນຄ່ະ. ຕິດໂລມແລ້ວບາດນີ້ ດິນມັນຍັງອັນນີ້ຢູ່ເນາະ. ອໍ ໃສ່ຈົນວ່າ ອ້າວ ເຖົ້າ ຈົນຄາເນາະ. ເທລົງລະ ເທລົງແລ້ວກໍຄ່ອຍສະເອົາເນາະ. ມັນເປັນກ້ອນນະນະ ຝົນຕົກ ແລະສະລົງລຸ່ມພຸ້ນເນາະ. ໂດຍ. ໂອ້ ນ້ອງເພິ່ນກໍຖືວ່າເປັນຄົນມັກແລ້ວຈຶ່ງເຮັດວຽກໄດ້ນີ້ເນາະ. ໂດຍ. ຕ້ອງມັກແນວນີ້ແນ່ໃດ ຕ້ອງຂະຫຍັນນຳແນ່ລະ ຄັນຊິເວົ້າກະ ຄິດວ່າລາວຂີ້ຄ້ານ ແທ້ໆລາວບໍ່ມີວຽກ ອັນນີ້ມີວຽກລາວຂະຫຍັນຄືກັນ. ມີວຽກລາວກໍເຮັດເນາະ. ໂດຍ. ໂອ້ ຊ່ອຍກັນດີ. ບໍ່ມີວຽກແລະ ເຂົາບໍ່ມີດິນນະ. ຄັນເຮັດບັດເຮັດເຂົ້າຈາກແບບນັ້ນ. ເອົາ ດີແລ້ວກະເຮັດຊ່ອຍກັນ ແລ້ວກະນັ້ນແຫຼະເນາະ ເຂົ້ານ້ຳໄດ້ຢູ່ໄດ້ກິນເນາະ. ແມ່ນ. ໃຫ້ລູກໃຫ້ເຕົ້າພີ່ນ້ອງ. ໂດຍ. ຟັງເບິ່ງເນາະ ຕິດຕາມເບິ່ງທາງນ້ອງເພິ່ນກໍ ຄັນວ່າ ໂດຍ ຂະຫຍັນຂັນແຂງສູ້ຕໍ່ໄປ ເຮົາກໍຕິດຕາມເນາະ ບາງເທື່ອ ໂດຍ ບາງທີອາດຈະມີຜູ້ໃຫຍ່ມອງເຫັນລາວກໍໄດ້ ແລະ ທາງບໍ່ດີກໍເນາະ. ໂດຍ. ທາງບໍ່ດີ ພີ່ນ້ອງເອີຍ ແຂງແຮງ. ເຮັດແຕ່ຈັກໂມງນີ້ພໍ່ຕູ້? ຫຶ? ເລີ່ມແຕ່ຈັກໂມງ? ເລີ່ມ 6 ໂມງ. ເຮັດແຕ່ 6 ໂມງເຊົ້າພຸ້ນ? ຕື່ນ ໂດຍ ແຕ່ເຊົ້ານັ້ນ ເຮັດເຢັນໆເດ້. ໂອ້ ເດ້ ມາຄືກັນ. ໃຜນະ? ອົດບໍ່ໄດ້. ຄຳດີບໍ່? ໂດຍ. ລາວແຮ່ງກະຢັດດຸໄດ໋ ກວ່າໝໍເບົາລີນີ້ອີກ ເຖົ້າລີນີ້ອີກ. ແຕ່ວ່າຫາກເອົາໃຈເຢັນໆເນາະ. ໂອ້ຍ ລາວເຫັນເຮົາ ອັນນັ້ນ ອະນາໄມ ເຮັດອັນນັ້ນ ຊື້ໜໍ່ໄມ້ນັ້ນ ບູ ລາວແນມແຕ່ຜູ້ນີ້. ໃຈເຢັນໆ ໃຈເຢັນໆ ດຽວກະອັນນັ້ນດອກເນາະ ໃຫ້ລາວອັນນັ້ນກ່ອນ. ຢາກໍຍັງກິນຢູ່ລະບໍ່ດຽວນີ້ກະ? ໂດຍ ໂດຍ. ກິນໃຫ້ເບິດຫັ້ນແຫຼະເດີ. ຍັງອີກຫຼາຍເຕີບຢູ່ບໍ່ຢາ? ຍັງ. ຍັງປະມານຈັກມື້? ຍັງເສຍຕະໄງງວດ ນ້ອງເອີຍ. ຍັງຫຼາຍ. ຍັງຫຼາຍບໍ່? ໂດຍ. ກິນເຊົ້າແລງຕາມເພິ່ນບອກຫັ້ນນະເດີ. ໂດຍ ໂດຍ. ຄັນວ່າກິນ ຄັນວ່າມັນອະດີມັນງາມ ຄັນວ່າມັນກະໂອເຄແລ້ວ ຈັ່ງໄປຕໍ່ມາເພີ່ມກໍໄດ້. ໂດຍ. ເນາະ ເພາະວ່າເງິນກໍຍັງບໍ່ຊຽງນີ້ ຮັກຊື້ຈາກຜົວສຽມທີ່ມື້ນັ້ນກໍຍັງເຫຼືອຢູ່ 2 ລ້ານກີບ ເງິນທາງແມ່ວັນນະ. ໂດຍ ໂດຍ. ກໍຍັງເກັບໄວ້ໃຫ້ນ້ອງເພິ່ນນັ້ນລະ. ໂດຍ. ຖ້າວ່າບໍ່ມີຫຍັງເພີ່ມເຕີມແລ້ວກໍ ບໍ່ຊຽງກໍຊິເອົາມາໃສ່ເຮືອນພີ້ໄດ໋. ໂດຍ. ບາດນີ້ ໂດຍ ມາສົມທົບໃສ່ເຮືອນອີກ ແຕ່ວ່າຕອນນີ້ຍັງນ້ອງເພິ່ນຍັງອັນນີ້ຢູ່ນະ ກໍເລີຍຢາກລໍເບິ່ງທາງ ເພື່ອວ່າຢາເບິດແລ້ວ ຍັງວ່າຈະຕໍ່ຢາເນາະ. ເຢີ. ເອົາ ໃຊ້ຍ່າງມາພີ້ຢູ່ຫະ. ຊິດີໄວແຫຼະ. ອັນບໍ່ດີນີ້ຈັກປີເກາະ? ເຊກະໝໍອ້າຍເທົ່າລີ 14 ບໍ່? ຫົວປີທ້າຍປີນະນີ້ ເບິ່ງນີ້ເນາະ. ອັນນ້ອງຄຳດີນີ້ 15 ເນາະ. ໂດຍ. ເພາະວ່ານີ້ພີ່ນ້ອງເອີຍ ຊ້ຳກັນເລີຍ ອ້າຍກັບນ້ອງ. ໂດຍ. ຜູ້ນີ້ມັນນ້ອຍ ຜູ້ນັ້ນໃຫຍ່. ນ້ອງນັ້ນໃຫຍ່ ຜູ້ອ້າຍເພິ່ນນ້ອຍ. ໂອ້ ເນາະ ເອົ້າ ບໍ່ໄດ້ເຫັນມື້ໜຶ່ງເນາະ. ອ້າວ ສະບາຍດີ. ເອົ້າ ສະບາຍດີ. ໂອ້ ບໍ່ໄດ້ເຈັບບໍ່ນ້ອງ? ໄຄຢູ່ດອກເນາະ. ບໍ່ເຫັນມື້ໜຶ່ງ ຊ່ຳໄດ້ເປັນເດືອນ. ຄ່ອຍຍ່າງຄ່ອຍວັດໄປຫັ້ນແຫຼະເນາະ. ບໍ່ເຫັນເບົາຊຽງມື້ໜຶ່ງ ຊ່ຳວ່າບໍ່ເຫັນເດືອນໜຶ່ງ. ວ້າວ ເວົ້າ ຖາມເບິ່ງ ລະ ມື້ວານນີ້ຖ້າເຮົາຢູ່ບໍ່? ມື້ວານນີ້ຄອງຢູ່ບໍ່? ຊ່ຳເດືອນໜຶ່ງລະເວົ້າ. ຖາມເບິ່ງແຫຼະ. ກໍວ່າຢູ່ ໂອ້ຍ ຢ້ານບໍ່ທັນແລ້ວ ມື້ວານນີ້ມັນບວກກັບຝົນຕົກເບິດມື້ແດ່. ໂດຍ. ກໍເລີຍວ່າ ໂອ້ຍ ເອົ້າ ຂ້ອຍເວົ້າເປັນຫຍັງ ເຈົ້າຄືຢາກເຫັນແຕ່ໜ້າບ່າວຊຽງຕະຫຼອດ. ຂ້ອຍເວົ້າເຈົ້າເຮັດ ໂລດ. ຍ່າງມາພີ້ຢູ່ຫະ ຊິຍ່າງເຂົ້າມາເບິ່ງພີ້ຢູ່. ຈັ່ງຮ້ອນແດດແດ່ເນາະ ຮົ່ມໄມ້ໆເພິ່ນຕັດອອກ ພີ່ນ້ອງເອີຍ ກັບອາກາດມັນກໍຢ່າງຮ້ອນເອົ້າແດ່ຈັກໜ່ອຍ. ໂອ້ ບໍ່ດີເນາະ ໂພດອີ່ຫຼີນີ້. ໂດຍ. ສ່ຳນີ້ພັກກ່ອນ ພາລູກພັກກ່ອນເຈົ້າ. ແມ່ນແລ້ວ ມັນຮ້ອນແດດເນາະ ຈັກໜ່ອຍນັ້ນເດ້. ຄ່ອຍເຮັດກໍໄດ້ຫັ້ນນະ ຢ່າມາຮ້ອນແດດນີ້ບໍ່ສຳບາຍກັນໄດ໋. ເຮັດ ໃສ່ຈົນວ່າລົດຈົນລົ້ນເນາະ. ໂດຍ. ໃສ່ແທ້ໃສ່ວ່າ ໂອ້ຍ ພີ່ນ້ອງເອີຍ. ພໍ່ລາວບອກໃຫ້ພັກ ເຮັດແຕ່ເຊົ້າຕອນແລງ ແຕ່ລາວບໍ່ຢາກພັກ. ຢ້ານເຈົ້າມື້ນີ້ກໍເຈົ້າບໍ່ໄດ້ເຂົ້າມາແຫຼະ. ລາວຊິເຮັດໃຫ້ແລ້ວ. ໂດຍ ໂດຍ. ບັດແລ້ວເຈົ້າມາເຮັດ ເຫັນແລ້ວ ແລ້ວກໍດີໃຈ. ຄ້າຍໆວ່າ ໂດຍ ຄືເຮົາເຂົ້າມາແລ້ວເຫັນແລ້ວ ແລ້ວກໍ ໂດຍ ຮູ້ສຶກແບບວ່າແບບດີໃຈນະເນາະ. ໂດຍ ຄັນຊິວ່າ ໂດຍ ຖ້າວ່າເຮົາເຂົ້າມາແລ້ວຍັງເຫັນຄືເກົ່ານີ້ກໍ ໂດຍ ກໍແບບຄວາມຮູ້ສຶກທາງນີ້ກໍຊິບໍ່ໂອເຄປານໃດນະເນາະ. ໂດຍ. ເນາະ ດີແລ້ວ ດີແລ້ວຊັ້ນເນາະ. ເພາະວ່າປັບໜ້າດິນນີ້ແຫຼະພີ່ນ້ອງ ມື້ວານນີ້ຍັງໂກນຢູ່ແຖວນີ້. ໂດຍ. ແລ້ວນີ້ ຕົງໝ່ອງແດນນີ້ແຫຼະເນາະ ຖົມໄປໂລດນີ້ ຖົມຂຸດໄປ. ດົນໆເຈົ້າມາຕະຫຼອດ ລາວຢາກຮູ້ຢູ່ພາສາລາວດຽວນີ້. ແຕ່ວ່າເລີ່ມເວົ້າລາວໄດ້ແລ້ວເນາະ. ແມ່ນ ເລີ່ມເວົ້າເກັ່ງແລ້ວ. ແມ່ນ ແຕ່ກ່ອນນີ້ເວົ້ານີ້ມີແຕ່ຍິ້ມຊື່ໆ. ໂດຍ ໂດຍ ນີ້ ເລີ່ມຈັກແລ້ວບາດນີ້. ແມ່ນ ກໍຊິເປັນຄົນລາວແລ້ວບາດນີ້. ຕອບນີ້ ບາງເທື່ອຖືກ ບາງເທື່ອບໍ່ຖືກ. ໂດຍ. ແຕ່ເຮົາເວົ້ານີ້ລາວຮູ້ໝົດລາວ. ຮູ້. ຄັນຊິເວົ້າກະຄຳທີ່ເຮົາເວົ້າໄປນີ້ລາວຟັງຈັກເນາະ. ໂດຍ ໂດຍ. ແຕ່ວ່າບັດສື່ສານມາບັດຢາກຍັງບໍ່ຄ່ອຍໄດ້ເນາະ. ແມ່ນ. ໂດຍ. ບາງເທື່ອກໍໄດ້ ບາງເທື່ອບໍ່ໄດ້. ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍ ກະພົບຄຸຍນຳກັນເລື້ອຍໆເນາະ ເຂົ້າມາກັບທາງເຮົານີ້ ລາວໂດຍຕົງເລີຍລາວໄດ໋ພີ່ນ້ອງເອີຍ ບໍ່ໄດ້ມີລາວລູກຊ້ອນໄດ໋ນີ້ ບໍ່ຊຽງ ລາວແທ້ໆໂລດໄດ໋ພີ່ນ້ອງເອີຍ ບໍ່ໄດ້ມີແບບລູກຊ້ອນໄດ໋ ຄັນຊິເວົ້າກະ ຖ້າມີລູກຊ້ອນແນ່ໆ ພໍໄດ້ຮູ້ພາສາຫຼາຍອື່ນແຮງ. ໂດຍ ອັນນີ້ກໍຄືບໍ່ມີໄອ້ປັ່ນມານີ້ ບໍ່ຮູ້ອີກແລ້ວບາດນີ້ ຄັນເຂົາເຈົ້າເວົ້າຫຍັງພີ່ນ້ອງ ບໍ່ມີລ່າມນີ້ຍາກເລີຍແຫຼະ. ໂດຍ ເນາະ ໂພດອີ່ຫຼີນີ້ເນາະ. ໂດຍ ໄອ້ຫຍັງເລ້ຍແທ້ນີ້ ໄປປັ່ນຄັນແທນານີ້ຄັກຢູ່ດອກ ແບບນີ້ຊິເຕັມໄວດອກ. ໂດຍ ອັນວ່າມັນ ແຮງຄະນາຂາດໝ່ອງອັນດຳເຂົ້ານະ. ໂດຍ ເຮັດຄືກັນລາວ. ເປະຫຳຈະເລີຍປະ ຕາບາດ ເນາະ ລາວໄປເສຍຫຍ້າຄືເກົ່າ. ເມຍນັ້ນໄປເສຍຫຍ້າເນາະ. ໂດຍ ບໍ່ໄດ້ຢູ່ເນາະ. ໂດຍ ໂດຍ ເອົາລະ ໃສ່ພີ່ນ້ອງເນາະ ກະເຂົ້າມາມື້ນີ້ກະນີ້ລະ ມາພູດມາຄຸຍ ລະມາອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເນາະ. ໂດຍ ມື້ວານນີ້ກະບໍ່ໄດ້ເຂົ້າມາພີ່ນ້ອງເນາະ ໂດຍ ເພາະວ່າຍ້ອນຈາກຟ້າຝົນອາກາດນີ້ແຫຼະ ແມ່ນ ພີ່ນ້ອງ ທຳໃຫ້ເຮົານີ້ຕ້ອງໄປມານີ້ມັນຍາກໆເນາະ ກໍເລີຍ ໂດຍ ອັນນີ້ແດ່ຈັກໜ່ອຍ. ມື້ນີ້ກໍໄດ້ມາບັດນີ້ພີ່ນ້ອງເນາະ. ໂດຍ ພໍດີກະນັ້ນແຫຼະເນາະ ຖ້າວ່ານັ້ນກະເລື່ອງເສົາພີ່ນ້ອງເອີຍ ຖະໜົນຫົນທາງເຮົາ ຖ້າວ່າມັນແຫ້ງກະພັງເບິ່ງມື້ອື່ນເນາະ. ໂດຍ ໂດຍ ເພາະວ່າເສົານີ້ບໍ່ຊຽງແວະເຂົ້າໄປເບິ່ງແລ້ວ ລຽບຮ້ອຍແລ້ວພີ່ນ້ອງເອີຍເນາະ. ໂດຍ ທາງເອື້ອຍເພິ່ນກໍວ່າ ຖ້າວ່າແລ້ວລຽບຮ້ອຍກໍມີແຕ່ວ່າທາງເອື້ອຍເພິ່ນກໍບໍ່ຍາກດອກພີ່ນ້ອງເອີຍ. ໂດຍ ຂຶ້ນຢູ່ກັບທາງບໍ່ຊຽງວ່າພ້ອມມື້ໃດນະພີ່ນ້ອງເນາະ. ເບິ່ງຈັດແຈງພັງເບິ່ງມື້ອື່ນເນາະ ເພາະວ່າມື້ອື່ນກໍເຮົາມີນັດໝາຍຈະຊື້ທີ່ດິນໃຫ້ທາງແມ່ນ້ອງເອິງແດ່ພີ່ນ້ອງ ຢູ່ບ້ານສະແລວນີ້. ແຕ່ວ່າດັ່ງນັ້ນກໍຈົບຈາກຫັ້ນແລ້ວກໍຈັ່ງມາຕໍ່ພີ້ເນາະ. ໂດຍ ເຮົາກໍຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ໂດຍ ເອົາ ຄວາມຝັນທາງພໍ່ຕູ້ທາງຄອບຄົວນີ້ກໍ ໂອ້ ພີ່ນ້ອງເອີຍ. ໂດຍ ຂຶ້ນນຳພີ່ນຳນ້ອງນຳ FC ເຮົານີ້ແຫຼະພີ່ນ້ອງເນາະ. ຝາກອຸ້ມຊູລາວເນາະ ເພາະວ່າທາງບໍ່ຊຽງກໍຄືເຮົາຮູ້ກັນນັ້ນແຫຼະພີ່ນ້ອງເອີຍ. ຊີ້ໄປຊ້າຍກໍໄປ ຊີ້ໄປຂວາກໍໄປ ຊີ້ໄປໜ້າກໍໄປ ຄືໄປເລີຍທຸກໝ່ອງ ແຕ່ວ່າຂໍໃຫ້ໄປໃນຖືກທາງ ແນວທາງທີ່ດີເນາະ. ໂດຍ ຂຶ້ນຢູ່ກັບພີ່ນຳນ້ອງນຳ FC ທີ່ໄວ້ວາງໃຈພີ່ນ້ອງເອີຍເນາະ. ບໍ່ຍາກພີ່ນ້ອງເອີຍ ສຳລັບທາງບໍ່ຊຽງນີ້ ໃກ້ໄກນີ້ບໍ່ສຳຄັນເນາະ ບໍ່ມີຕໍ່ອຸປະສັກພີ່ນ້ອງເອີຍ ໄປໄດ້ເບິດ. ໂດຍ ຂໍໃຫ້ທາງຜູ້ໃຫຍ່ມອບໝາຍມອບງານໃຫ້ ແລ້ວກໍມີຕ່າງຄົນຕ່າງເຫັນໃຈກັນ ແລ້ວກໍຕ່າງຄົນຕ່າງນັບຖືກັນ. ໂດຍ ເນາະ ຕ່າງຄົນຕ່າງໃຫ້ສັດທາຊຶ່ງກັນແລະກັນ ກະຄົນເຮົາເຮັດວຽກເຮັດງານມັນກໍມີຄວາມສຸກໄດ໋ພີ່ນ້ອງເອີຍເນາະ. ໂດຍ ປະມານນັ້ນແຫຼະພີ່ນ້ອງເນາະ. ກະວ່າມື້ເຊົ້ານີ້ກັບມື້ຄືນນີ້ກໍເຈີ ຄືວ່າຕົ້ມເລີຍແຫຼະມື້ຄືນນີ້ ແຕ່ວ່າກໍອະທິບາຍປາຍໄປແລ້ວໃນຊ່ອງທາງອັນນ່າເຂດນ້ອງປູນາແຫຼະພີ່ນ້ອງເນາະ. ກະຕ່າງຄົນຕ່າງເຂົ້າໃຈກັນແລ້ວ ກໍບໍ່ມີຫຍັງແລ້ວລະພີ່ນ້ອງເນາະ. ໂດຍ ວ່າຕ່າງຄົນກໍຕ່າງເຂົ້າໃຈຜິດກັນເນາະ ເລື່ອງທາງພໍ່ຕູ້ເນາະ ທີ່ເພິ່ນຊ່ອຍທາງນ້ອງປູນາແຫຼະພີ່ນ້ອງເອີຍ. ກະຕ່າງຄົນຕ່າງເຂົ້າໃຈຜິດກັນ ເພິ່ນຊິເວົ້າກັນບໍ່ເຂົ້າໃຈກັນ ກໍໃຫ້ເປັນ ຕ່າງຄົນກໍໃຫ້ເປັນບົດຮຽນຊຶ່ງກັນແລະກັນຊະພີ່ນ້ອງເນາະ. ເພາະສະນັ້ນກໍຫັ້ນແຫຼະເນາະ ທັງຜູ້ໃຫ້ທັງຜູ້ຮັບ ຜູ້ເບິ່ງຜູ້ແຍງເນາະ ໃຫ້ຖືສັດທາຊຶ່ງກັນແລະກັນ ເບິ່ງແຍງນຳກັນຫັ້ນແຫຼະພີ່ນ້ອງເອີຍ. ເພາະວ່າຄວາມໜຶ່ງມານີ້ ຖ້າສັດທາເສື່ອມ ຄວາມເຫຼື້ອມໃສນີ້ກໍຈະຫຼຸດເລີຍເນາະ. ໜຶ່ງມາກໍສັດທາຕ້ອງມາກ່ອນຢູ່ແລ້ວພີ່ນ້ອງ ສັດທາ ເຮົາມີສັດທາຕໍ່ຄອບຄົວນີ້ ເປັນຫຍັງຈຶ່ງມີ ຈັ່ງວ່າ ຖ້າສັດທາເກີດ ຄວາມເຫຼື້ອມໃສນີ້ ເອົາ ເຮົາຢາກຊ່ອຍໄດ້ບາດນີ້ ຄືຄວາມເຫຼື້ອມໃສນີ້ຄືເກີດຈາກທີ່ເຮົາຢາກຊ່ອຍ. ໂດຍ ເພິ່ນຮ້ອງວ່າເຫຼື້ອມໃສ. ໂດຍ ສັດທານີ້ຄືເພິ່ນເບິ່ງ ຄືເພິ່ນຢາກຊ່ອຍແລ້ວ ແຕ່ເຫຼື້ອມໃສນີ້ຄືຊ່ອຍບາດນີ້. ໂດຍ ຊ່ອຍແລ້ວກະໃຫ້ ກິນເອົາໄປເຈາະເສີຍ ເນາະ ເພິ່ນວ່າໃສ່ພີ່ນ້ອງເອີຍ ໃສ່ຫຼາຍເລີຍ ໃສ່ຫຼາຍເນາະ. ໂອ້ຍ ໂອ້ ບໍ່ໄຫວແລ້ວ ມັນລົ້ມນະ. ແຕ່ດຽວເອົາເນາະ. ດຶງ ດຶງ ດຶງນີ້ ດຶງຊົດນີ້ ເອົາເຂົ້າ ເດ້ ເອົາ ໄດ້ແລ້ວບາດນີ້. ໂອ້ຍ ປັ່ນ ບໍ່ແພ້ ບໍ່ແພ້ ດຶງຂ້າງໜ້າອີກລະ ດຶງຂ້າງໜ້າອີກ. ອ້າວ ໂກດເຊຍ ໄມ່ເອົາ ຄືດຶງນີ້ ໃຫ້ປານີ້ກິ ໃຫ້. ໂອ້ ເຮັດ ໃຫ້ຄົນກຳລັງຫຼາຍຍູ້ຊ້ຳ ເຮັດ ເຈົ້າດອກ ນ້ອງຫ້ອງກິ ອັນເລີຍ ຕິດແລ້ວ ໂອ້ຍ ເຮັດ ມາ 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 ບໍ່ດີ ໄປສະຊາຍແຫຼະແບບນີ້. ອ້າວ ເລີຍ ໂອເຄ ໄປປະຕູ ເຮັດ ມາ ມາ. ເອີຍ ອັນນີ້ ໃສ່ຫຼາຍພວກເລ້ຍເຫັນເນາະ ເຈັດ ອັນນີ້ປະ ເອົາເຮັດ ໂອ້ຍ ລຳບາດນີ້ ຫັກເລີຍແອວແບບນີ້ ໂອ້ຍ ດີນີ້ເນາະ. ເອົາ ເອີ້ນບໍ່ດີມາພີ້ກ່ອນ ນີ້ກ່ອນ ອັນ ເຢີລີ ເອີ້ນບໍ່ດີມາພີ້ກ່ອນ. ເອົາເກີບບໍ່? ໃສ່ຫຼາຍອີ່ຫຼີ. ເນາະ. ກວ່າຍໍລະໄມ້ກິນນີ້. ໂອເຄ ເອົາ ເອີ້ນລາວມາພີ້ກ່ອນ ດຽວຊິຂໍແຄປຮູບກ່ອນ. ເພາະວ່າບໍ່ໄດ້ເຫັນທາງບ່າວດີກັບທາງນ້ອງຄຳດີນີ້ ໂດຍ ໃຫ້ທາງພີ່ນ້ອງຢືນຄູ່ກັນຫັ້ນນະ ໂດຍ ໃຫ້ລາວຢືນປະກົບກັນຫັ້ນນະ ໄອ້ປັນ ໂດຍ ບອກໃຫ້ລາວນັ້ນ. ເອົາມາຢືນຂ້າງໆນີ້ ເປັນຈັ່ງໃດເນາະ? ໂດຍ. ເອົາຢືນໃກ້ໆກັນ. ອັນໄຫນອາເຈນ ເອົາຫຍັບເຂົ້າມາອີກ ຊິຈຸຄຳດີ. ນີ້ອ້າຍກັບນ້ອງພີ່ນ້ອງ ນ້ອງ ອັນນ່າ ບ່າວດີນີ້ຊິປະມານ 14 ປີເນາະ. ໂດຍ. ທາງອັນນ້ອງຄຳດີນີ້ກໍຊິຢູ່ລາວໆປະມານ 15 ເນາະ. ໂດຍ. ຫົວປີທ້າຍປີນະ ຄັນວ່າບ້ານເຮົາເອີ້ນກະ. ໂດຍ. ປ້າເນາະ ແຕ່ວ່າບໍ່ຄືກັນເດ້ພີ່ນ້ອງ ນ້ອງຄຳດີນີ້ຊິໄປທາງໃດເນາະ? ເມື່ອຍບໍ່ລະ? ເມື່ອຍບໍ່? ແລ້ວກະ ຮະ? ເມື່ອຍບໍ່? ໂດຍ. ໄປ. ໂອ້ຍເນາະ ເອົາໃຫ້ກຳລັງໃຈລາວກ່ອນ. ໂດຍ. ໃນໂຕນີ້ກໍມີຢູ່ 20 ພັນ ພີ່ນ້ອງ ເຫັນນ້ອງເພິ່ນຂະຫຍັນແຮງ. ເອົາລະ ເອົາ ເຮັດແນວໃດກ່ອນ? ເອົາໄວ້ເດີ. ເອົາໄວ້ເດີ. ຂອບໃຈ ໄມກ້າ ສະບາຍດີ. ຂະຫຍັນເດີ. ຂອບໃຈເດີ. ໄປ. ອັນນີ້ໃຫ້ລາວພໍໄດ້ຊື້ກິນພີ່ນ້ອງເອີຍເນາະ. ໂດຍ. ໄປເຮັດເອົາ. ເອົາແຫຼະ ຄັນວ່າເມື່ອຍແລ້ວກໍພັກກ່ອນບາດນີ້ເນາະ. ໄດ້ແລ້ວນີ້ ຄ່ອຍປັບໄປເດີພໍ່ຕູ້ເດີ. ໂດຍ. ແມ່ນວ່າຊິໄປເຮັດຫັກໂຫມໄດ້ ໂອ້ຍ ເມື່ອຍເດ້ ຈັກໜ້ອຍເປັນໄຂ້ເປັນຫຍັງ ເຈາະໄປ ບໍ່ສະບາຍ ໄດ້ ເນາະ ກູໃຈໄດ້ຕະລອຍເມື່ອຍ ເຮົາຍໍບໍ່ແພ້ ເຮ່ງໆ ອັນຕ້ອງເຈາະໄປ ເນາະ. ໃຊ່ຫຼາຍ. ເອົາຊະເນາະ ມີແຕ່ວ່າຫັ້ນແຫຼະ ມື້ນີ້ກໍມາຢ້ຽມຢາມ ມາແຈ້ງພີ່ແຈ້ງນ້ອງນຳກັນປະມານນີ້ເນາະ ພີ່ນ້ອງເນາະ. ໂດຍ. ເອົາ ດຽວມອງກ້ອງໃຫ້ແດ່ ອັນຄຳດີ ດຽວມອງກ້ອງໃຫ້ເບິ່ງແດ່. ເອົາຫັ້ນແຫຼະພີ່ນ້ອງ. ໂອເຄ ເອົາ ດຽວຜູ້ຊ່ວຍຊິໄປແຄປເຈົ້ານຳດອກເນາະ. ເອົາ ອັນນີ້ກະເນາະ ພີ່ນ້ອງເອີຍ ມື້ເຊົ້ານີ້ກະໄດ້ຮັບຂ່າວຈາກທາງບໍ່ຕຽງທອງເຮົາເນາະ. ຖືວ່າ ຄັນຊິເວົ້າກະ ຫຼາຍຄູ່ຫຼາຍຄົນອາດຈະຮັບຮູ້ເນາະ ທາງບໍ່ຕຽງທອງເຮົາ ເພາະວ່າໃນຊ່ອງຢູທູບນີ້ຖືກປິດສ້າງການລາຍໄດ້. ໂດຍ. ກໍຄ້າຍໆກັບວ່າຢູທູບປິດນັ້ນແຫຼະພີ່ນ້ອງ ຄັນຊິເວົ້າກໍຜິດກົດເນາະ ຄັນຊິເວົ້າກໍກ່ອນໜ້າ ແລ້ວກໍຊ່ອງທາງອັນນ່າຕຽງທອງບັນນາເນາະ ກໍໄປແລ້ວພີ່ນ້ອງ. ມາມື້ນີ້ບັດຊ່ອງຫຼັກ ຖືວ່າຊ່ອງເກືອບ ຄົນຕິດຕາມນີ້ເກືອບລ້ານ ປິດເລີຍພີ່ນ້ອງເອີຍເນາະ. ໂອ້ຍ ທາງເຮົານີ້ຈັກມື້ໃດແລ້ວບາດນີ້ພີ່ນ້ອງເນາະ ຄັນຊິເວົ້າກໍແຕ່ລະຄົນນີ້ ທີມງານນີ້ພໍວ່າກັນແລ້ວພີ່ນ້ອງເນາະ. ໂດຍ. ລະບົບມັນບໍ່ຄືເກົ່າພີ່ນ້ອງ ຢູທູບນີ້ເນາະ. ເພາະສະນັ້ນກະນີ້ແຫຼະ ຄືບໍ່ຊຽງຢາກອະທິບາຍໃຫ້ທາງພີ່ນ້ອງເອັຟຊີເຮົາວ່າ ການຖ່າຍຄລິບນີ້ມັນບໍ່ຄືເກົ່າແລ້ວພີ່ນ້ອງເອີຍ. ກໍເລີຍຫຼັກໆເລີຍກໍແມ່ນເດັກນ້ອຍທີ່ມາ ເວລາມາເຮັດວຽກເຮັດງານນີ້ ບໍ່ຢາກໃຫ້ມາເພັ້ນພາດ ໂດຍ ແລ້ວກະບໍ່ຢາກໃຫ້ສຽງດັງ ບໍ່ຢາກໃຫ້ໄດ້ຍິນສຽງໄຫ້ ໂດຍ ຈະເອົາແຕ່ເນັ້ນແຕ່ຜູ້ໃຫຍ່ຊະເນາະ ເວົ້າແບບ ໂດຍ ໃຫ້ມັນເປັນຄຳເປັນຈອນ ແບບເວົ້າໃຫ້ເປັນຜູ້ໃຫຍ່ ເວົ້າຫຼິ້ນເວົ້າຫົວຫຼາຍກໍບໍ່ດີຄືກັນນະພີ່ນ້ອງເນາະ. ໂດຍ ເພາະວ່າຢູທູບນີ້ບາງເທື່ອນີ້ເພິ່ນກໍຕວດສອບ ເພາະສະນັ້ນກໍຢ້ານຄືກັນແຫຼະພີ່ນ້ອງເນາະ. ໂດຍ. ແລ້ວກໍຄືສ່ວນຫຼາຍດຽວນີ້ທີມງານເຮົາມີເຂົ້າຕົ້ມຂະໜົມກໍບໍ່ໄດ້ແຈກເປັນຄືຕາມໝູ່ບ້ານຄືແຕ່ກ່ອນແຕ່ກີ້. ໂດຍ. ແຕ່ວ່າຊຸມນີ້ກໍມີແຕ່ບໍ່ຊຽງຄືໃຫ້ກໍມີແຕ່ໃຫ້ຫຼັງໄມ ດຽວນີ້ກໍ ໂດຍ ໃຫ້ຫຼັງໄມ ແລ້ວກໍກິນໄປ. ໂດຍ. ຫຼັງກ້ອງກໍສ່ວນຫຼາຍກໍບໍ່ໄດ້ຄ່ອຍໄດ້ໃຫ້ ເພາະວ່າເດັກນ້ອຍແບບບາງເທື່ອກໍບໍ່ໄດ້ໃສ່ເສື້ອຜ້າໜ້າແພງຊີ້ນະພີ່ນ້ອງ ມັນຜິດກົດເນາະພີ່ນ້ອງເນາະ. ເຮົາກໍສູ້ໆນຳກັນເນາະພີ່ນ້ອງ ທັງ ໂດຍ ບໍ່ຕຽງທອງເດີເນາະ. ໂດຍ ສູ້ໆ ນີ້ແຫຼະພີ່ນ້ອງ ທີມງານນຳກັນເນາະ ກໍ ໂດຍ ປິວໄປຫຼາຍຊ່ອງແລ້ວ ແຕ່ວ່າກໍ ໂດຍ ຫັ້ນແຫຼະເນາະ ທາງເຮົາກໍຈັກນີ້ໄລ່ແລ້ວພີ່ນ້ອງ ເພາະວ່າກັນເບິດສູ່ຄົນດຽວນີ້ກະ ໂດຍ ເຮົາມີແຕ່ວ່າຫັ້ນແຫຼະເນາະ ອັນນ່າ ມື້ອື່ນຕິດຕາມລຸ້ນຊົມນຳກັນເນາະ ວ່າຊິໄດ້ອັນນ່າມອບທາງເສົາບໍ່ ຈັ່ງໃດກໍຕິດຕາມເບິ່ງນຳກັນເນາະພີ່ນ້ອງເອີຍ ເພາະວ່າເຮົາເຮັດງານແຂ່ງກັບວັນເວລາເນາະ ມັນຄ່ຳໄວແຕ່ລະມື້ນີ້. ໂດຍ. ມື້ນີ້ກໍຢູ່ນີ້ກໍບ່າຍໂມງປາຍແລ້ວ ອັນນັ້ນບໍ່ຊຽງຈົບຈາກນີ້ກໍຊິເຂົ້າໄປບ້ານຄຽງຫຼວງໃນແດ່ເນາະພີ່ນ້ອງເນາະ. ໂດຍ. ເອົາຫັ້ນແຫຼະເດີ ປັ້ນເດີ ໂດຍ ທາງປະຕູນຳເນາະ. ໂດຍ. ບໍ່ຊຽງຊິໄດ້ໄປວຽກຕໍ່ອີກກ່ອນ. ໂດຍ. ມາຢ້ຽມມາຢາມເດີ ເອົາປີ້ງໄກ່ມາຝາກຈາກທາງ ໂດຍ ອັນນ່າເອື້ອຍຢູ່ຝັ່ງຝຣັ່ງເສດເນາະພີ່ນ້ອງເນາະ. ເຮົາບໍ່ມີຫຍັງຝາກເຈົ້າ ເຈົ້າມາຝາກຕະຫຼອດ. ໂດຍ ບໍ່ເປັນຫຍັງເນາະ. ໂດຍ ເອົາຫັ້ນແຫຼະ ກໍຂອບອົກຂອບໃຈທາງເອື້ອຍນຳຫຼາຍໆເນາະ ແລ້ວກໍ ຂອບໃຈຫຼາຍໆ ທາງປ້າລຸງເອັຟຊີເຮົານຳກັນເບິດສູ່ຄູ່ສູ່ຄົນເດີເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະ ໂດຍ ພີ່ນ້ອງເນາະ. ໂດຍ ເບິ່ງແຍງບໍ່ປະບໍ່ຖິ້ມ ສົ່ງກຳລັງໃຈໃຫ້ເນາະພີ່ນ້ອງເນາະ. ໂດຍ ໄປເຮົາບາດນີ້ເນາະ ແຍກຍ້າຍກ່ອນ ອາກາດຮ້ອນແລ້ວ ຈັ່ງພາກັນມາຄ່ອຍເຮັດເດີ. ໂດຍ ໂດຍ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີເນາະ. ຂອບໃຈຫຼາຍໆເດີ. ໄປເນາະ ກັບໂທລະສັບເຮົາມັນກໍຮ້ອນແດ່ນະພີ່ນ້ອງເອີຍເນາະ. ແມ່ນ ຮ້ອນ. ເອົາ ບາຍບາຍເດີພີ່ນ້ອງເດີ. ໂດຍ.